ຊຽງຂວາງ ຫ້າມເດັດຂາດ ບໍ່ອະນຸຍາດໃຫ້ຂາຍນ້ຳມັນໃສ່ປຸ້ຍ, ກະຕຸກ ຫຼື ຖັງບັນຈຸທຸກປະເພດ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ອີງໃສ່ສະພາບຄວາມເປັນຈິງຂອງສະຖານະການການຂາດແຄນນ້ຳມັນ ອັນເນື່ອງມາຈາກເຫດການຄວາມບໍ່ສະຫງົບຢູ່ຕາເວັນອອກກາງ, ໄດ້ມີປະຊາຊົນຈຳນວນໜຶ່ງສວຍໂອກາດໄປຊື້ນ້ຳມັນໃສ່ຕຸກໃສ່ປຸ້ຍ ເພື່ອຮ່າຍຂາຍໃຫ້ປະຊາຊົນ, ເຊິ່ງສ້າງຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ, ເປັນການເອົາລັດເອົາປຽບຜູ້ບໍລິໂພກ. ໃນຂະນະທີ່ນ້ຳມັນເປັນສິນຄ້າທີ່ຢູ່ໃນການຄຸ້ມຄອງໂດຍກົງຂອງລັດ, ມີການກຳນົດລາຄາທີ່ຊັດເຈນຢູ່ທຸກແຂວງ. ດັ່ງນັ້ນ, ເພື່ອການຄຸ້ມຄອງການສະໜອງ ແລະ ການບໍລິການນ້ຳມັນເຊື້ອໄຟຢູ່ພາຍໃນແຂວງຊຽງຂວາງ ໃນໄລຍະທີ່ສະພາບເຄັ່ງຮ້ອນ, ອີງຕາມດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ ສະບັບເລກທີ 559/ລບ ລົງວັນທີ 10 ກັນຍາ 2025. ອີງຕາມແຈ້ງການຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແລະ ຕາມທິດຊີ້ນຳຂອງປະທານຄະນະກຳມະການປົກຄອງແຂວງຊຽງຂວາງ ຄັ້ງວັນທີ 23 ມີນາ 2026 ເພື່ອເປັນການຈັດຕັ້ງປະຕິບັດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ ແລະ ຕິດຕາມກວດກາການດຳເນີນທຸລະກິດນ້ຳມັນເຊື້ອໄຟຢູ່ພາຍໃນແຂວງຊຽງຂວາງໃຫ້ຖືກຕ້ອງ ແລະ ສອດຄ່ອງກັບລະບຽບກົດໝາຍ. ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ອອກແຈ້ງການດັ່ງນີ້ ໃຫ້ບັນດາປ້ຳນ້ຳມັນເຊື້ອໄຟໃນຂອບເຂດທົ່ວແຂວງຊຽງຂວາງປະຕິບັດດັ່ງນີ້: ຊື້ນ້ຳມັນເຊື້ອໄຟຈາກບໍລິສັດນຳເຂົ້າ ແລະ ຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດຕາມທີ່ໄດ້ຮັບອະນຸຍາດ. ກໍລະນີທີ່ບໍລິສັດທີ່ສະໜອງນ້ຳມັນເຊື້ອໄຟບໍ່ສາມາດຈຳໜ່າຍນ້ຳມັນເຊື້ອໄຟໃຫ້ໄດ້, ຕ້ອງແຈ້ງຕໍ່ພະແນກອຸດສາຫະກຳ ແລະ ການຄ້າແຂວງ ເພື່ອລາຍງານຕໍ່ກົມການຄ້າພາຍໃນ ໃນການອະນຸຍາດໃຫ້ສາມາດຊື້ນ້ຳມັນເຊື້ອໄຟຈາກພາກສ່ວນອື່ນໄດ້. ແຈ້ງລາຄາຂາຍຍ່ອຍຢູ່ຕູ້ຈ່າຍນ້ຳມັນເຊື້ອໄຟ ແລະ ໜ້າປ້ຳນ້ຳມັນເຊື້ອໄຟທີ່ເຫັນໄດ້ງ່າຍ. ແຈ້ງປະລິມານນ້ຳມັນເຊື້ອໄຟທີ່ໄດ້ຮັບເຂົ້າມາ, ຈຳໜ່າຍອອກ ແລະ ນ້ຳມັນຄ້າງແທ່ງ ໃຫ້ຫ້ອງການອຸດສາຫະກຳ ແລະ ການຄ້າເມືອງຢ່າງເປັນປົກກະຕິ. ສາມາດເປີດບໍລິການປ້ຳນ້ຳມັນໄດ້ເລີ່ມແຕ່ເວລາ 6 ໂມງ ຫາ 22 ໂມງ. ຫ້າມປິດປ້ຳນ້ຳມັນຊົ່ວຄາວໂດຍບໍ່ມີເຫດຜົນ ຫຼື ບໍ່ແຈ້ງຕໍ່ຂະແໜງການຄ້າພາຍໃນ ຫຼື ຫ້ອງການອຸດສາຫະກຳ ແລະ ການຄ້າເມືອງຮັບຊາບກ່ອນ. ຫ້າມເປີດບໍລິການນ້ຳມັນເຊື້ອໄຟນອກເໜືອຈາກເວລາທີ່ລັດໄດ້ກຳນົດ. ໃນກໍລະນີເປັນລູກຄ້າຕາມສັນຍາ, ຕ້ອງແຈ້ງຕໍ່ຂະແໜງການຄ້າພາຍໃນ ຫຼື ຫ້ອງການອຸດສາຫະກຳ ແລະ ການຄ້າເມືອງລ່ວງໜ້າກ່ອນ. ບໍ່ອະນຸຍາດໃຫ້ຂາຍນ້ຳມັນເຊື້ອໄຟໃສ່ຟຸ້ຍ, ກະຕຸກ ຫຼື ຖັງບັນຈຸທຸກປະເພດຢ່າງເດັດຂາດ. ຖ້າມີຄວາມຈຳເປັນ, ໃຫ້ແຈ້ງຂະແໜງການຄ້າພາຍໃນ ຫຼື ຫ້ອງການອຸດສາຫະກຳການຄ້າເມືອງຊາບກ່ອນ ເພື່ອຕິດຕາມກວດກາຕົວຈິງ. ຫ້າມບຸກຄົນ ຫຼື ນິຕິບຸກຄົນຊື້ ຫຼື ຂາຍ ຫຼື ໂຄສະນາຂາຍນ້ຳມັນເຊື້ອໄຟເປັນຕຸກຜ່ານທາງສື່ອອນລາຍ ແລະ ຕາມສະຖານທີ່ຕ່າງໆທີ່ບໍ່ໄດ້ຮັບອະນຸຍາດ ຫຼື ມີການຊື້ຂາຍເກີນລາຄາທີ່ລັດກຳນົດ, ອັນເປັນສາເຫດປັ່ນປ່ວນທາງດ້ານລາຄານ້ຳມັນເຊື້ອໄຟ. ຖ້າກວດພົບເຫັນການລະເມີດຕາມແຈ້ງການສະບັບນີ້ ຫຼື ບັນດາແຈ້ງການທີ່ໄດ້ອອກກ່ອນໜ້ານີ້, ແມ່ນຈະໄດ້ຖອນໃບອະນຸຍາດດຳເນີນກິດຈະການ ແລະ ຖືກປະຕິບັດຕາມລະບຽບການຢ່າງເຂັ້ມງວດ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.